ຈົ້າໃຫຍ່ອົງຕື້ຄຸ້ມຄອງ. ໄປເລີຍ. ນີ້ແມ່ນຕົ້ນຄາຍປ່າເດີ ລອກຄາຍປ່າ ງາມໆ ນີ້ພີ່ນ້ອງ ທ່ຽວຊົມ. ເພິ່ນມີລິງນີ້ນະພີ່ນ້ອງເດີ ທ່ານຜູ້ຊົມ ເພິ່ນມີລິງນີ້ ມີລິງນ້ອຍ. ໂອ້ ຈານທອງສີນີ້ນະ ຕັ້ງຕົວນ້ອຍຊິ ລິງນ້ອຍເນາະ. ອັນນີ້ໜ້າຈະເປັນກຸຕິຂອງຍາທ່ານ ເຈົ້າສັດທາສ້າງ ທ່ານ ພັນຄຳ ວົງຂັນຕິ ພ້ອມດ້ວຍຄອບຄົວ. ອັນນີ້ເປັນທາງລົງໄປທາງໃຫຍ່ຢູ່ ລົງໄປທາງໃຫຍ່. ນີ້ພະອາຈານໃຫຍ່ ນະມັດສະການເຂົາໜ້ອຍ. ໂດຍ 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 ສາທຸ. ເຫັນພະສົງອົງຂະເຈົ້າມາຢ້ຳເປັນແຜ່ນດິນສອນນຳສະໜ້ອຍວ່າ ໂດຍ ໂດຍ. ຊ່ວງນີ້ເນາະ ຍັງຮຽນຢູ່ບໍ່ນີ້? ເອົາ ຮຽນໝ່ອງໃດລະ? ໂອ້ ຮຽນ ມ.7 ອັນນີ້. ນີ້ກຳລັງມາເບິ່ງຫ້ອງປະຊຸມ ຈັດແຈງຫ້ອງປະຊຸມ. ດຽວເພິ່ນກຳລັງຈັດແຈງເນາະ. ອັນນີ້ເປັນຫ້ອງສະຖານທີ່ປະຊຸມຂອງກອງປະຊຸມສະຫຼຸບຜົນງານການຈັດຕັ້ງປະຕິບັດວຽກງານຂອງ ອປສ ເມືອງຊ່ອນ ໃນປະກາດແຕ່ງຕັ້ງເຈົ້າຄະນະເມືອງ ເປັນໃນວັນທີ 27 ໃນມື້ອື່ນ 27.